엄마 왔어요. ເດ ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງທຸກຄົນ. ມື້ນີ້ມາຊ່ອຍວຽກແມ່ຍ່າອີກແລ້ວ. ໂອ້ ມັນຄືມີແຕ່ຂີ້ຕົມແທ້ເນາະ ບັດນີ້ເນາະ. ມາເບິ່ງວ່າແມ່ຍ່າຊິໃຫ້ເຮັດວຽກອີ່ຫຍັງມື້ນີ້ທຸກຄົນ ມາເບິ່ງນຳກັນ. ເພິ່ນຊິສອນໃຫ້ວ່າຊັ້ນ ເພິ່ນຊິໄປເຮັດວຽກຕົວອື່ນ. 다리 이렇게 여기 네. 여기 손 여기 이거 이렇게 이렇게 따고 여기 이렇게 따고서 네. 이렇게 여기 꽃 밑에 세 개나 네 개 남겨. 네. 세 개 남기고 이렇게 따. 이렇게 이렇게. 어린 놈은 내 저기 이렇게 이렇게. 네. 이렇게 잡고서 이렇게 잡고서 여기 잡아야 돼. 네. 끊어져. 나 아까 저쪽 뭐 여섯 칸 못 대고 야. 네. 이렇게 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 하면 이놈 이렇게 밑으로 이렇게 이렇게. 네. 밑으로 살짝 돌려. 이렇게 이렇게. ກໍຄືອັນນັ້ນທຸກຄົນ. 세 개. 화방 이 화방 아래 ມະລິ 세 개. 네. 하나 둘 세 개. ມະລິໃບມັນອອກທຸກຄົນ. 아니야, 너는 여기 순부터 네. 이렇게 따, 순부터 이렇게 이렇게. ມະລິໃບລິດແໜງມັນອອກ. 여기가 적게 가면 도마가 이렇게 굽실굽실 이상한 게 생긴 데 있으면 네. 양쪽 이거 따지 마이. 네. 여기가 이상하게 생겼으면 여기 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 이거 따지 마이. 네. 저 순부게. 네. 응. 이거 봐, 이 순 좀 봐. ເພິ່ນວ່າຖ້າແບບວ່າທາງຂ້າງ ຖ້າແບບຕົ້ນມັນບໍ່ດີຫັ້ນນະ 이렇게 이렇게 ບໍ່ໃຫ້ເດັດຍອດມັນອອກ ບໍ່ໃຫ້ເດັດແໜງມັນອອກ ລາວຊິເອົາສອງແໜງ ຕົ້ນໜຶ່ງເອົາສອງງ່າເນາະທຸກຄົນ. 한 줄이야, 너는 한 줄, 두 줄. 엄마는 다리 아파서 두 줄. 네. 이렇게 잡고 이렇게 화방 아래로 세 개, 세 개만 남겨. 네. 이렇게 화방 아래 밑에 이파리 너무 어린 거는 보내는 게 있고. 오빠 이렇게 여기 두 개 심으면 정신없어. 여기 순부터 따고 한 줄만 해, 너는. 엄마는 네. 다리 아픈데 두 줄이었어. ເບິ່ງລາວເຖືອໄປເປື້ອນເບິດເດ້ນະທຸກຄົນ. ເພິ່ນຫັ້ນເຈັບຂາ ເພິ່ນຫັ້ນເຮັດໄປສອງຂ້າງ ແຕ່ວ່າບອກເຮົາຫັ້ນບໍ່ໃຫ້ເຮັດສອງຂ້າງ ໃຫ້ເຮັດຂ້າງດຽວ. ເພິ່ນບອກງານເຮົາໄວ້ ເພິ່ນຊິໄປເຮັດງານອັນອື່ນຢູ່ຮົກເຮົາພຸ້ນທຸກຄົນ. ວຽກງານກະລະຍາກ ຍາກທຸກຄົນ ຊ່ວງນີ້ນະວຽກຫຼາຍ ວຽກຫຼາຍ ຄົນກະໜ້ອຍ ຄົນງານກະຕັດໃບຢູ່ພຸ້ນ. ເຮົາກັບແມ່ຍ່າລະຊິເຮັດອັນນີ້ຢູ່ນີ້ ບັດນີ້ເພິ່ນເຂົາວ່າສັ່ງງານໄວ້ນີ້ ແມ່ຊິເຮັດອັນນ່າຢູ່ພຸ້ນ ລູກລະເຮັດຢູ່ນີ້ ກໍຊິໄດ້ເຮັດຢູ່ນີ້ຖ້າເພິ່ນກ່ອນເນາະທຸກຄົນເນາະ ຄົນດຽວກໍຊິເຮັດໄປ. 아빠 떼우도 못해. 엄마가 떼우고 해야지. 뭐 없어서 네, 네. 죽은 거 있어서 떼우고 올게. ໄປລະ ເພິ່ນຊິໄປລະທຸກຄົນ ໄປລະເດ້ບັດນີ້ ເຫຼືອແຕ່ນ້ອຍຢູ່ນີ້ແຫຼະຄົນດຽວ ເຮັດໄປຄົນດຽວ ເພື່ອບໍ່ໃຫ້ເຈັບແອວຫຼາຍ ເຮົາຊິນັ່ງຕັ່ງທຸກຄົນ ນັ່ງເກົ້າອີ້ແບບນີ້ເຮັດໄປເນາະ ມາ ນີ້ ນັ່ງແບບນີ້ ຕົ້ນມະເຂືອເທດເນາະ ເຂົາເຈົ້າຈະບໍ່ລົ້ມມັນໄປທາງດຽວກັນທຸກຄົນ. ຖ້າຝັ່ງນັ້ນລົ້ມໄປທາງໜ້າເບື້ອງນັ້ນເນາະ ທາງໜ້າເບື້ອງນັ້ນ ຝັ່ງນີ້ກໍຊິລົ້ມກັບຄືນຫຼັງ ໃຫ້ມັນສະຫຼັບກັນແບບນີ້ນະ ໃຫ້ມັນຍ້ອນສອນກັນແບບນີ້ທຸກຄົນ ບໍ່ໃຫ້ມັນໄປລາຍດຽວກັນ. ຕົ້ນມັນນັ້ນ ອັນນະ ແລກເກີດ ຕົ້ນແລກເກີດນີ້ນະ ຕັ້ງແຕ່ປູກມາບໍ່ໄດ້ມາດູແລທຸກຄົນ ກໍເລີຍຈະມາດູແລບັດນີ້. ຫຼັງຈາກເຮົາລິອັນນີ້ແລ້ວ ແລ້ວມັນກໍຈະຂຶ້ນມາປະມານພຽງນີ້ເນາະທຸກຄົນ. ອີກບໍ່ກີ່ມື້ກໍຊິໄດ້ຕິດກິບດຶງ ຂຶງອັນນ່າເຊືອກຟາງ ດຶງເຊືອກຟາງເນາະທຸກຄົນເນາະ. ນ້ອຍກໍຊິຕອດໄປແບບນີ້ແຫຼະທຸກຄົນ. ມາເບິ່ງທຸກຄົນ ອີ່ແມ່ວ່າໃຫ້ເຫຼືອສາມງ່າ ໃຫ້ເຫຼືອສາມງ່າອັນນີ້ນະ ໃຫຍ່ໆ ເຫຼືອສາມໃບ ຂ້າງລ່າງນີ້ມັນເອົາອອກເບິດເລີຍ. ແນວນີ້ ເຮັດໄປແບບນີ້ແຫຼະ ຜູ້ດຽວເຮັດໄປເລື້ອຍໆ ທຸກຄົນ. ນີ້ຄືການດູແລມັນເນາະ ຕັ້ງແຕ່ເລີ່ມແລກທີ່ເຮົາປູກມາ ກໍຍັງບໍ່ໄດ້ມາຈັດການມັນຈັກເທື່ອທຸກຄົນ. ຫາກໍໄດ້ມາເຮັດນີ້ແຫຼະ. ມື້ອື່ນເພິ່ນກໍຊິຈ້າງອາຈູມາມາ ຈ້າງຜູ້ເຖົ້າມາ. ນ້ອຍກໍຊິໄດ້ມາເຮັດນຳເພິ່ນຢູ່ຄືເກົ່ານີ້ລະ. ເບິ່ງ ຕົ້ນນີ້ມັນຂີ້ຮ້າຍເນາະທຸກຄົນເນາະ. ສັງເກດເບິ່ງວ່າ ຖ້າເຮົາຕົ້ນໃດຂີ້ຮ້າຍ ຕົ້ນຂ້າງໆນີ້ ເຮົາຈະຈົ່ງແໜງມັນໄວ້ເນາະ. ແໜງມັນຢູ່ນີ້ທຸກຄົນ ເຮົາຈະບໍ່ເອົາອອກເນາະ ເພາະວ່າຈະລໍໃຫ້ມັນໃຫຍ່ມາແລ້ວຈະໄດ້ເອົາຕົ້ນໜຶ່ງສອງແໜງ ເພາະວ່າຕົ້ນນີ້ນີ້ຂີ້ຮ້າຍ ຢ້ານມັນບໍ່ງາມ ຢ້ານແບບວ່າ ກັນວ່າຖ້າມັນຕາຍໄປເນາະ ກະຈະເອົາແໜງນັ້ນມາທົດແທນ ອີ່ຫຍັງປະມານນີ້ແຫຼະທຸກຄົນ. ມາເບິ່ງນຳກັນ ເພື່ອວ່າໄດ້ຄວາມຮູ້ເນາະທຸກຄົນເນາະ ໄດ້ຄວາມຮູ້ໄປເຮັດສວນຢູ່ບ້ານເຮົາ. ປູກປະໄວ້ແລ້ວກໍບໍ່ໄດ້ມາດູແລ ກໍມີແຕ່ອາວເນາະ ນ້ອງໂອປ້າເພິ່ນມາດູແລ. ເຮົາກໍຊິຫຍັບກ້ອງໄປເລື້ອຍໆທຸກຄົນ ໄປແບບນີ້ເລີຍ. ແໜງອັນນີ້ນະ ແປັບດຽວນີ້ໃຫຍ່ເລີຍນີ້ ໃຫຍ່ຂຶ້ນໄວໆເດ້ນີ້ທຸກຄົນ. ເຮົາຕ້ອງດຶງອອກເນາະ. ເຮັດໄປກໍເພີນໆເດ້ທຸກຄົນ ແຕ່ວ່າມັນຊິເປື້ອນມອມແມມເນາະ ຂາເຮົານີ້ມັນຈະເຖືອກັບອັນຜ້າຢາງແດ່ ມັນກໍມີຝຸ່ນຕິດຂຶ້ນມາເນາະ. ຕື່ນເຊົ້າມາຫຼັງຈາກສົ່ງຍຸນຮາໄປໂຮງຮຽນ ກໍແມ່ນມາຢູ່ຮົ້ວຢູ່ສວນນີ້ລະທຸກຄົນ. ນ້ອຍນະ ບໍ່ໄດ້ໄປໃສດອກ ເປັນຊີວິດຕິດຢູ່ຮົ້ວຢູ່ສວນນີ້ເລີຍ ບໍ່ໄດ້ໄປທາງໃດ. ມີແຕ່ໄດ້ພັກ ເສົາອາທິດນ້ອຍໄດ້ພັກ ເພາະວ່າຍຸນຮາບໍ່ໄດ້ໄປໂຮງຮຽນເນາະ ໄດ້ລ້ຽງລູກຢູ່ເຮືອນ. ແມ່ຍ່າເຮັດໄປສອງຮ່ອງພ້ອມກັນ ນ້ອຍກໍຊິເຮັດໄປພ້ອມກັນຄືເພິ່ນ. ແຕ່ເພິ່ນກໍບອກວ່າ ລູກບໍ່ຕ້ອງເຮັດສອງອັນຂ້າງໄປພ້ອມກັນເດີ ວ່າ ແນວເພິ່ນເຮັດປະໄວ້ແລ້ວກໍຊິເຮັດໄປເລີຍເນາະ. ຫຼັງຈາກເຮັດມັນແລ້ວ ລິໃບແລ້ວ ເສັດແລ້ວກໍຊິມາຕິດກິບທຸກຄົນ ມື້ນັ້ນນະ. ທຸກຄົນ ຫຼັງຈາກເຮົາເຮັດແລ້ວ ແລ້ວກໍຈະໄດ້ປະມານນີ້ເນາະທຸກຄົນເນາະ. ອັນນີ້ກໍຈະລົ້ມໄປທາງໜ້າພຸ້ນເນາະ ລົ້ມໄປທາງໜ້າເຮົາ ສ່ວນອັນຝັ່ງນັ້ນກໍຈະລົ້ມໄປທາງທ້າຍເຮົາ ໂຕຮ່ອງນັ້ນພຸ້ນກໍລົ້ມໄປທາງໜ້າເຮົາເນາະ ລົ້ມສະຫຼັບກັນໄປເນາະທຸກຄົນ. ນີ້ເປັນອັນແລ້ວລຽບຮ້ອຍ ຜ່ານໄປເຮົາໜຶ່ງທຸກຄົນ. ແຕ່ວ່ານ້ອຍຄືຊິບໍ່ໄດ້ເຮັດຕໍ່ແລ້ວລະ ອັນເມື່ອກີ້ນີ້ ອັນສາວຄູຂອງຍຸນຮາໂທມາເນາະວ່າ ຍຸນຮາມີໄຂ້ວ່າຊັ້ນ ນາງມີອາການໄຂ້ ນ້ອຍຊິໄດ້ເມືອໄປຮັບເອົານາງກັບບ້ານເນາະທຸກຄົນເນາະ ເອົານາງມາກິນຢາ. ແລ່ນໃຕ້ແລ່ນເໜືອຢູ່ທຸກຄົນ ຍາກຫຼາຍ ເຖິງອັນຄາລູກນ້ອຍກະປານນັ້ນ ວຽກສວນກະຫຼາຍຫຼາຍທຸກຄົນ. ເດ້ ທາງຫຼັງຫາພຸ້ນທຸກຄົນ ແລ້ວເປັນອັນລຽບຮ້ອຍ. ນ້ອຍກະຊິໄດ້ຂໍໂຕລາກ່ອນທຸກຄົນ ເອົາໄວ້ເຈີກັນຄລິບໜ້າເນາະທຸກຄົນເນາະ. ສຳລັບຄລິບນີ້ລາໄປແລ້ວທຸກຄົນ ບາຍບາຍ. ຟ້າວໄປຮັບຍຸນຮາ ນາງເປັນໄຂ້ທຸກຄົນ.